ເຮືອນມັນເຂົາເຈົ້າກະຍັງດີທຸກຄົນເອີຍ ຍັງດີຂະໜາດໃດນີ້. ມັນເຮືອນຢູ່ບ່ອນນີ້ໄດ້ເນາະ ປະມານກະ 15 ປີລະ ມັນເຂົາໄດ້ມາປຸກມາສ້າງໄວ້ບ່ອນນີ້ເນາະ. ຫາກເຂົາບໍ່ໄດ້ຢູ່ນະ ມັນເຂົາຢູ່ແຕ່ປີມັນທຳອິດນະເນາະ ແລ້ວເຂົາກໍໄດ້ມັນຍ້າຍໜີນະ ເພາະມັນເກີດເຫດບໍ່ຄາດຄິດນະ. ນີ້ ຫາກເຮືອນຫຼັງນີ້ ບ່າວກິກກໍໄດ້ມາຖ່າຍໃຫ້ທຸກຄົນເບິ່ງແຕ່ກ່ອນນະ ຫາກມັນງຽງມາເບື້ອງນີ້ເນາະ ຫາກມັນເປັນຄືມັນຊິລົ້ມຫັ້ນແຫຼະ ມັນບໍ່ລົ້ມເນາະ. ແລ້ວປະມານກໍຍັງອີກ ມັນປີໜຶ່ງສອງປີຄືຊິລົ້ມເນາະ ເຮືອນຫຼັງນີ້ນະ ເພາະວ່າມັນງຽງມາເບື້ອງນີ້ເນາະ ນີ້ນະ. ຫາກເຮືອນຫຼັງນີ້ມັນກະແໜ້ນເນາະ ມີແຕ່ວ່າແບບວ່າມັນກະຜາກນະ ມັນຄຸຫັ້ນນະ ມັນເນົ່າເນາະ ມັນຊຸມັນໂຊມຫັ້ນແຫຼະ ມັນແຕ່ລະປີນະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນເນາະ. ມື້ນີ້ມາພົບພໍ້ກັບຊ່ອງບ່າວກິກ Channel ຄືເກົ່າ. ຫຼັງຫາຍໜ້າຫາຍຕາກັນໄປດົນທຸກຄົນເນາະ 2-3 ເດືອນເນາະ ແລ້ວບ່າວກິກກະບໍ່ໄດ້ເອົາລົງຄລິບໃຫ້ທຸກຄົນເບິ່ງເນາະ. ຄລິບລ່າສຸດຂອງບ່າວກິກກະໄດ້ມາຖ່າຍເຮືອນຮ້າງເນາະ ຢູ່ເບື້ອງຫຼັງຂອງບ່າວກິກເນາະ. ມື້ນີ້ເຮົາກະມັນຊິມາອັບເດດເນາະ ສະພາບເຮືອນວ່າເປັນຈັ່ງໃດເນາະ ມາຕັ້ງແຕ່ 2-3 ເດືອນເນາະ ທີ່ບ່າວກິກໄດ້ມາຖ່າຍທຸກຄົນເບິ່ງ ແລະ ຄລິບລ່າສຸດຂອງບ່າວກິກເນາະ. ມື້ນີ້ບ່າວກິກກະຊິມາຖ່າຍທຸກຄົນເບິ່ງໃໝ່ເນາະ ອັບເດດມັນສະພາບເຮືອນເຂົາເຈົ້າເນາະ ວ່າເປັນຈັ່ງໃດເນາະ ມັນເພ ມັນຊຸ ມັນຮ້າງ ມັນປວກກິນແລ້ວບໍ່ເນາະ. ເພາະວ່າເຮືອນຫຼັງໜຶ່ງນະ ທີ່ບ່າວກິກໄດ້ມາຖ່າຍທຸກຄົນເບິ່ງກະຮ້າງເພ ເພມ້າງໝົດແລ້ວເນາະ. ມື້ນີ້ເຮົາກະຊິມາຖ່າຍທຸກຄົນເບິ່ງໃໝ່ເນາະ ເຮືອນຮ້າງທີ່ບ້ານຊຳອອຍເນາະ ທີ່ເກີດເຫດມັນບໍ່ຄາດຄິດເນາະ. ພຸ້ນນະ ທາງຫຼັງບ່າວກິກເນາະ ບ່າວກິກກະຍ່າງມາ ມັນແຕ່ບັກໄກໆເນາະ ເພື່ອຊິມາຖ່າຍທຸກຄົນເບິ່ງໃໝ່ເນາະ. ບາດນີ້ເຮົາກະຊິໄປເບິ່ງກັນເລີຍເນາະວ່າ ເຮືອນນີ້ຍັງສະພາບດີຫຼືບໍ່ເນາະ. ໄປເລີຍ ດຽວບ່າວກິກຊິຖ່າຍກ້ອງຫຼັງໃຫ້ທຸກຄົນເບິ່ງເນາະ. ມື້ນີ້ກໍມາຄົນດຽວຄືເກົ່າທຸກຄົນເອີຍ ໂຄດສຽວອີ່ຫຼີ. ໄປກັນເລີຍ Let's go. ສະບາຍດີທຸກຄົນເນາະ ບາດນີ້ກະມັນເປັນທາງເຂົ້າຂອງເຮົາເນາະ ທີ່ເຮົາຊິໄປມັນຖ່າຍເຮືອນຮ້າງຫັ້ນແຫຼະ ເພາະວ່າທາງຫັ້ນມັນໄປບໍ່ໄດ້ແລ້ວເນາະ ທາງຫັ້ນນະ. ເຮົາກະຊິມາທາງເບື້ອງນີ້ມັນແທນແລ້ວເນາະ ແລ້ວເຮົາກະຊິມາອັບເດດບ້ານເຮືອນຂອງເຂົາເຈົ້າແລ້ວເນາະ. ນີ້ເຮືອນມັນຈຸນີ້ແລ້ວເນາະ ໄດ້ເກີດເຫດມັນບໍ່ຄາດຄິດຫັ້ນນະ ມັນແຕ່ກ່ອນເນາະ. ຫາກເຮືອນນີ້ກະຍັງບໍ່ທັນເພມ້າງເນາະທຸກຄົນເນາະ ຫາກມັນກະຍັງຢູ່ໄດ້ແບບປົກກະຕິຫັ້ນນະ ມັນແຕ່ວ່າມັນບໍ່ມີຄົນມາຢູ່ຊື່ໆເນາະ ເພາະວ່າໃຜກະບໍ່ກ້າມາຢູ່ຫັ້ນນະ ໃຜກະໄດ້ຍ້າຍໜີເນາະ. ເຮືອນຊຸມນີ້ແຫຼະນີ້ ຫາກຊ່ວງຫວ່າງໜຶ່ງເຂົາກໍໄດ້ມາພັກຜ່ອນເນາະ ມາເກັບກາເຟເຂົາເຈົ້າເນາະ. ມັນດຽວນີ້ເຂົາບໍ່ໄດ້ນອນນະເນາະ ເພາະວ່າເຂົາທ່ຽວມານອນຢູ່ບ້ານເນາະ ຫຼືວ່າຢູ່ເມືອງຫັ້ນລະ. ນີ້ເຮືອນເຂົາເຈົ້າເນາະ ຖ້າເຮືອນນີ້ມັນກໍຍັງສະພາບດີທຸກຄົນເອີຍ ເຮືອນນີ້ເນາະ. ມັນແຕ່ບ່າວກິກມາຖ່າຍທຸກຄົນເບິ່ງເນາະ ກໍຍັງມັນສະພາບດີຫັ້ນນະ ຫາກເຮືອນຊຸມນີ້ນະ ຫາກມັນຍັງບໍ່ທັນເພມ້າງເນາະ ຫາກເຮືອນນີ້ມັນກໍຍັງແໜ້ນຢູ່ ເພາະວ່າເຂົາກໍບໍ່ໄດ້ມານອນເນາະ ເພາະວ່າມັນເກີດເຫດນະ. ຖ້າໃຜມານອນກໍມັນເກີດແນວສີດຳໆໃນຕົນໃນໂຕນະເນາະ ນີ້ເນາະ. ເບິ່ງດູ ມື້ນີ້ບ່າວກິກກໍໄດ້ມາຄົນດຽວຄືເກົ່າທຸກຄົນເອີຍ ຖ່າຍຄົນເບິ່ງເນາະ. ແລ້ວບ່າວນ້ອຍກໍບໍ່ໄດ້ມານຳບ່າວກິກເນາະ ບ່າວກິກກໍຊວນລາວມາແຫຼະ ລາວບໍ່ຢາກມານະ ເພາະວ່າເຮົາກໍມາຖ່າຍເພິ່ນເບິ່ງ ມັນກໍໄກເນາະ 5-6 ຫຼັກພຸ້ນນະ ເຮົາຂີ່ລົດມານະ. ເຮືອນເຂົາເຈົ້າທຸກຄົນເອີຍ ຫາກເຮືອນຫຼັງນີ້ ມັນໄຟມັນກໍບໍ່ໄໝ້ທຸກຄົນເອີຍ ເບິ່ງຕິນີ້ ຫາກໄຟລະ ມັນໄໝ້ອ້ອມເດ້ນີ້ ນີ້ນະ ມັນບໍ່ໄໝ້ເນາະ. ທົນທານນີ້ນະ ເຮືອນທີ່ເຂົາເຮັດບ່ອນນີ້ ທີ່ເຂົາໄດ້ອົບພະຍົບໜີຫັ້ນນະ ນີ້ນະ ຢູ່ເບື້ອງກະລາງເຂົາເຈົ້າເນາະ. ກະມີຖ້ວຍແຫກ ມັນແຕກກະໂປະແລ້ວທຸກຄົນເອີຍ ເພາະວ່າຫວ່າງຊ່ວງມື້ໜຶ່ງເຂົາໄດ້ມາ ມັນພັກມາເຊົາເນາະ ແລ້ວເຂົາກະ ມັນບໍ່ໄດ້ນອນຫັ້ນນະ ເຂົາກະທ່ຽວເອົາ ເບິ່ງຕິນີ້ ມັນເສື້ອຜ້າສົ້ງຂາດ ເສື້ອຂາດ ອຸ້ຍ ມາເອົາສຽວທຸກຄົນເອີຍ. ຢູ່ຜາບັງນີ້ເນາະ ບ່າວກິກມາຖ່າຍວ່ານະ ບ່າວກິກໄດ້ຍິນມັນສຽງເດັກນ້ອຍຮ້ອງນັ້ນນີ້ ຢູ່ເບື້ອງໃນນີ້ແຫຼະນີ້. ມາຕອນຄ່ຳທຸກຄົນເອີຍ ມັນຢ້ານມັນຊິເຫັນເປັນໂຕນະ. ນີ້ເຮົາມາຕອນເວັນຊື່ໆເນາະ ສະພາບ ມັນໄຟມັນບໍ່ໄໝ້ທຸກຄົນເອີຍ ພູກະປອມ ນີ້ທຸກຄົນນີ້ນະ ນີ້ເຄື່ອງຂອງສະສາຍເນາະ. ໂອ້ຍ ສິ້ນຂາດ ເສື້ອຂາດ ສົ້ງຂາດ. ນີ້ນະ ຫາກເຮືອນຫຼັງນີ້ເນາະ ມັນຊິໄດ້ລົ້ມເນາະ ປີໜ້າປີຮືແຫຼະ ລົ້ມແນ່ນອນທຸກຄົນເອີຍ. ຍັງອີກປີໜຶ່ງສອງປີນີ້ລົ້ມ ເພາະວ່າມັນງ່ຽງມາທາງນີ້ຫຼາຍນະ. ຫາກເຮືອນເຂົາເຈົ້ານະ ມັນຝາຈັກເກົ່າເຂົາເນາະ. ຫາກເຮືອນຫຼັງນີ້ມັນກະ ມັນແຕ່ດົນແລ້ວເນາະ ເຂົາມັນຄຸເນາະ ນະ. ມັນສະພາບເຮືອນມັນເຂົາເຈົ້າກະຍັງດີທຸກຄົນເອີຍ ຍັງດີຂະໜາດໃດນີ້. ມັນເຮືອນຢູ່ບ່ອນນີ້ໄດ້ເນາະ ປະມານກະ 15 ປີລະ ມັນເຂົາໄດ້ມາປຸກມາສ້າງໄວ້ບ່ອນນີ້ເນາະ. ຫາກເຂົາບໍ່ໄດ້ຢູ່ນະ ມັນເຂົາຢູ່ແຕ່ປີມັນທຳອິດນະເນາະ ແລ້ວເຂົາກໍໄດ້ມັນຍ້າຍໜີນະ ເພາະວ່າມັນເກີດເຫດບໍ່ຄາດຄິດນະ. ຄັນໃຜມານອນກາງຄ່ຳເນາະ ຄົນໃດມັນກໍໄດ້ເກີດເຫດນະເນາະ ມັນອອກສີດຳໆໃນຕົນໃນໂຕນະເນາະ ເຮືອນຫຼັງຊຸມນີ້ນະ. ໂອ້ຍ ຄິດມາແລ້ວຂົນລຸກທຸກຄົນເອີຍ. ມັນສາມສີ່ຫຼັງເນາະ ເຮືອນມັນແຖວນີ້ແຫຼະ ມັນກໍບໍ່ໄດ້ຫຼາຍເນາະ. ມັນສຽງນົກ ສຽງໜູ ສຽງກາຫຍັງກະມີເນາະ ບົນໆແຊວໆນະ ນະ. ສະພາບ ໂອ້ ມາແລ້ວຂົນລຸກທຸກຄົນເອີຍ. ບາງຊ່ວງບາງໜຶ່ງເຂົາມາພັກເນາະ ເຂົາມາພັກຜ່ອນນະ ເຂົາມາຮົ້ວມາສວນເນາະ ມັນແຕ່ເຂົາ ມັນບໍ່ກ້າມານອນເນາະ ເພາະວ່າເຂົາກະທ່ຽວເມືອນອນບ້ານນະ ຢູ່ພຸ້ນທຸກຄົນເອີຍ ເປັນ 10 ຫຼັກພຸ້ນນະ 10 20 ຫຼັກພຸ້ນນະ ມັນຊ້ຳຊິຂີ່ລົດອອກບ້ານນະນະ. ຫາກເຮືອນຊຸມນີ້ ບ່າວກິກກໍໄດ້ມາຖ່າຍໃຫ້ທຸກຄົນເບິ່ງເນາະ ແລະປະມານກະເດືອນໜຶ່ງສອງເດືອນນະ ທີ່ບ່າວກິກບໍ່ໄດ້ເອົາລົງຄລິບເນາະ. ມື້ນີ້ບ່າວກິກກໍມາອັບເດດເຮືອນຊຸມນີ້ໃຫ້ທຸກຄົນເບິ່ງໃໝ່ເນາະ ວ່າເປັນຈັ່ງໃດເນາະ ມັນເພມ້າງ ຍັງຢູ່ດີຫຼືບໍ່ເນາະ. ມື້ນີ້ບ່າວກິກກໍໄດ້ມາຖ່າຍທຸກຄົນເບິ່ງເນາະ ຍັງດີປົກກະຕິທຸກຄົນເອີຍ. ຫາກເຮືອນນະ ຫາກເຮືອນຫຼັງນັ້ນຍັງແໜ້ນເນາະ ຫາກໄມ້ນີ້ມັນເກຣດດີເດ້ ຫາກເຮືອນຫຼັງນັ້ນເນາະ ມັນແຕ່ວ່າບໍ່ມີຄົນເຂົາ ມັນກ້າມາຢູ່ນະ. ນີ້ ຫາກເຮືອນຫຼັງນີ້ບ່າວກິກກໍໄດ້ມາຖ່າຍທຸກຄົນເບິ່ງມາແຕ່ກ່ອນນະ ຫາກມັນງ່ຽງມາເບື້ອງນີ້ເນາະ ຖ້າມັນເປັນຄືມັນຊິລົ້ມຫັ້ນແຫຼະ ມັນບໍ່ລົ້ມເນາະ. ແລ້ວປະມານກະຍັງອີກ ມັນປີໜຶ່ງສອງປີຄືຊິລົ້ມເນາະ ເຮືອນຫຼັງນີ້ນະ ເພາະວ່າມັນງ່ຽງມາເບື້ອງນີ້ເນາະ ນີ້ນະ. ຖ້າເຮືອນຫຼັງນີ້ມັນກະແໜ້ນເນາະ ມີແຕ່ວ່າແບບວ່າມັນກະຜາກນະ ມັນຄຸຫັ້ນນະ ມັນເນົ່າເນາະ ມັນຊຸມັນໂຊມຫັ້ນແຫຼະ ມັນແຕ່ລະປີນະ. ເບິ່ງທີ່ເຄື່ອງຂອງເຂົາເອົາລົງໄວ້ຢູ່ລຸ່ມເນາະ ເພາະວ່າເຂົາບໍ່ໄດ້ມານອນເນາະ ເວລາຍາມມາຮົ້ວມາສວນນີ້ ເຂົາບໍ່ໄດ້ມານອນ ເຂົາມາ ມັນພັກຊື່ໆນະເນາະ ແລ້ວເຂົາກໍເມືອນະ. ນີ້ນະ ໂຄດສຽວດີເວີຍ ມາຄົນດຽວຄືເກົ່າທຸກຄົນເອີຍ. ນີ້ນະ ມາຄົນດຽວຄືເກົ່າ ບ່າວນ້ອຍ ແລ້ວກໍປະມານບ່າວກິກເນາະທຸກຄົນເນາະ. ນີ້ນະ ຄິດມາແລ້ວສຽວ ມາຄົນດຽວ. ແມ່ນແລ້ວ ສຳລັບຄລິບນີ້ບ່າວກິກກໍບໍ່ມີຫຍັງຫຼາຍທຸກຄົນເນາະ ກໍໄດ້ມາອັບເດດເຮືອນຮ້າງມັນສາມສີ່ຫຼັງໃຫ້ທຸກຄົນເບິ່ງເນາະ ວ່າຍັງຢູ່ດີ ຫຼືເພໝ້າງໝົດແລ້ວເນາະ. ຍັງທຸກຄົນເອີຍ ຫວ່າງ 2-3 ເດືອນນະ ບ່າວກິກກໍໄດ້ມາ ມັນຖ່າຍໃຫ້ທຸກຄົນເບິ່ງເນາະ ເຮືອນຮ້າງນີ້ເນາະ ຢູ່ເຂດບ້ານມັນຊຳມະອອຍເນາະ ມັນຊື່ບ້ານໜອງມະອອຍແຫຼະ ທີ່ບ່າວກິກໄດ້ມາຖ່າຍ ມັນສອງສາມຄລິບເນາະ ມັນຊິເຂົ້າ ມັນສີ່ຄລິບປານນີ້ແຫຼະ ທີ່ບ່າວກິກໄດ້ມາຣີວິວເຮືອນຮ້າງ ຢູ່ເບື້ອງຫຼັງຂອງບ່າວກິກເນາະ. ນີ້ແຫຼະ ແມ່ນແລ້ວ ສຳລັບຄລິບນີ້ບ່າວກິກກະຊິຂໍລາໄປກ່ອນເນາະ. ຝາກທຸກຄົນກົດໄລກົດແຊ ຝາກເປັນກຳລັງໃຈບ່າວກິກແດ່ເດີ ເພື່ອບໍ່ພາດຄລິບຕໍ່ໄປຂອງບ່າວກິກທຸກຄົນເນາະ. ແລະສຳລັບຄລິບນີ້ບ່າວກິກຂໍລາໄປກ່ອນເນາະ. ສະບາຍດີ ພໍ້ກັນຄລິບຕໍ່ໄປທຸກຄົນ ວ່າບ່າວກິກຊິໄປຖ່າຍມັນກ່ຽວກັບຫຍັງອີກເນາະ. Let's go.